ພີ່ນ້ອງ ອອກມາຈອບງົວພີ່ນ້ອງເອີຍ ຢູ່ທົ່ງນາຊີ້ ບັງເອີນມາພໍ້ງົວຕາຍເນາະ ວ່າຕິເປັນງົວເຮົາ. ກົດມິນນະພີ່ນ້ອງ. ເປັນງົວແມ່ເນາະ ງົວເຖົ້າແລ້ວເນາະ ຄືຊິບໍ່ແມ່ນງົວເຮົາເນາະ. ອອກມາຈອບງົວພີ່ນ້ອງ ເອີນ ແບບລົມພັດນ້ຳໄຫຼຂຶ້ນ ນອນໄດ້ກິນກໍໄດ້ຈອດລົດ ແລ້ວກໍແນມຫາເນາະ ພໍດີມາເຫັນງົວຕາຍເນາະ ບໍ່ຮູ້ງົວໃຜເນາະ ຈັກງົວບ້ານໃດ. ເດີນໄປຈອບເບິ່ງງົວ ຖ້າໄດ້ເຫັນງົວ. ສະບາຍດີພີ່ນ້ອງ ມື້ນີ້ກໍອອກມາຈອບເບິ່ງງົວພີ່ນ້ອງ ບັງເອີນໄປພໍ້ງົວຕາຍ ກະງົວບ່າວດອນກໍຍັງບໍ່ທັນເຫັນຊ້ຳເນາະພີ່ນ້ອງ. ກະນານໆມາຈອບເທື່ອໜຶ່ງພີ່ນ້ອງເອີຍ ເພາະວ່າງົວຢູ່ທາງລາວນີ້ເຂົາຊິປ່ອຍທົ່ງເນາະ ປ່ອຍທົ່ງໃຫ້ກິນຕາມທຳມະຊາດວ່າຊັ້ນຊະ ບໍ່ໄດ້ຊູລ້ຽງ. ກະງົວຢູ່ແຖວນີ້ກະເລີ່ມຕາຍຫຼາຍເດ້ພີ່ນ້ອງ ເຫັນຕາຍຫຼາຍໂຕເນາະ ບໍ່ວ່າຢູ່ແຖວບ້ານຢູ່ແຖວນີ້ ເຫັນຕາຍຫຼາຍໂຕເລີຍພີ່ນ້ອງ. ງົວເປັນພະຍາດ ເປັນຫຍັງ ຍາມນີ້ງົວຢາກຈ່ອຍພີ່ນ້ອງ ງົວຢາກເປັນຄົນຍອງຄົນຫຍັງຫັ້ນນະພີ່ນ້ອງ ເພາະວ່າງົວເຂົາລ້ຽງທຳມະຊາດ ເຂົາບໍ່ຄ່ອຍສີດຢາດອກ ຢູ່ເບື້ອງໜ້າເນາະ. ແຕ່ວ່າບ່າວດອນກະຊິຈັບພຸ້ນແຫຼະ ຖ້າເຟືອງເບິດ ຖ້າບາງໆ ພຸ້ນກະຊິຈັບງົວເຂົ້າໄປລ້ຽງເນາະ ໄປລ້ຽງແລ້ວກະສີດຢາ ເພາະວ່າຢາກະຊື້ມາໄວ້ຫັ້ນນະ ພວກຢາບຳລຸງ ແລະ ຢາຂ້າພະຍາດຫັ້ນນະພີ່ນ້ອງ ຊື້ມາໄວ້ຮຽບຮ້ອຍແລ້ວ ເພາະງົວມັນເປັນພະຍາດເນາະ ມີງົວບ່າວດອນສອງໂຕ ແບບຂົນຍອງຫັ້ນນະ ຂົນຍອງສອງໂຕ ງົວນ້ອຍເນາະ ມັນຈ່ອຍວ່າຊັ້ນ ກໍເລີຍຊິ ແຫຼະ ຊິຈັບມາ ດຽວເບິ່ງມາຊົມກັນພີ່ນ້ອງ ວ່າຊິເຫັນຢູ່ບໍ່ງົວບ່າວດອນມື້ນີ້ເນາະ. ວັນນີ້ພໍ້ງົວຕາຍພີ່ນ້ອງ ເຫັນເນົ່າຄັບທີ່ເລີຍ ຈັກງົວໃຜ. ລົມຂະໜາດພີ່ນ້ອງ ລົມເລີ່ມມາອີກແລ້ວ. ຟ້າກໍອອກໄດ້ລູກງົວໜ້ອຍ. ພໍແລ້ວພີ່ນ້ອງ ພໍແລ້ວ ພໍແລ້ວ ຢູ່ກັນຄົບຢູ່ເດ້ເນາະ. ຢູ່ກັນຄົບຢູ່ບໍ່ນີ້ ບໍ່ຄົບຊ້ຳ ເປັນແຕ່ຫ້າໂຕ ປົກກະຕິງົວຫົກໂຕເນາະ. ຍ່າງມາຫາແລ້ວເນາະ ຈື່ເຈົ້າຂອງເນາະ ເນາະ ຈື່ເຈົ້າຂອງ. ຕົວນີ້ຈື່ເຈົ້າຂອງດີນະ. ງົວເຖິກຕົວນັ້ນໄປຊັ້ນ ບໍ່ເຫັນງົວເຖິກຕົວໜຶ່ງ. ໄປມາຫາແມ່ໃຫຍ່. ມັນແກ້ວງົວບໍ່ລອດ ມັນຢູ່ແຖວນີ້ພີ່ນ້ອງ ແຖວຕີນພູເນາະ ມາກິນໄກ່. ຈື່ ເຫັນບໍ່ງົວຕົວນີ້ ເຫັນບໍ່ພີ່ນ້ອງ ງົວບໍ່ດອນນີ້ ເຫັນລູກມັນ ຂົນມັນຍັງໆ ມັນຢາກຈ່ອຍ ເຫັນບໍ່? ຍາມນີ້ງົວມັນຢາກຈ່ອຍ ມັນຢາກເປັນພະຍາດ. ຕົວໜຶ່ງນະ. ເວີຍ ງົວເຖິກຕົວໜຶ່ງ ນີ້ກໍແມ່ນຕົວໜຶ່ງ. ເຖິກຕົວໜຶ່ງ. ຈ່ອຍເລີຍພີ່ນ້ອງ ງົວຍາມນີ້ປ່ອຍເນາະ ກໍປ່ອຍກິນແຕ່ເຟືອງ ນ້ຳກໍຊິເລີ່ມອຶດແລ້ວພີ່ນ້ອງເອີຍ ບໍ່ຄ່ອຍມີນ້ຳກິນ ຈະໄປກິນນ້ຳຢູ່ໃສ ບໍ່ເຫັນຊ້ຳ ບໍ່ເຫັນງົວຕົວໜຶ່ງຊ້ຳພີ່ນ້ອງ ງົວເຖິກຕົວໜຶ່ງບໍ່ເຫັນຊ້ຳ. ມາກິນເຟືອງ. ນີ້ນະພີ່ນ້ອງ ຕ້ອງມາຈອບເນາະ ນານໆທີຈະມາຈອບເທື່ອໜຶ່ງພີ່ນ້ອງເອີຍ 4-5 ມື້ມາຈອບເທື່ອໜຶ່ງ ເຫຼືອກໍ 2-3 ວັນມາຈອບເທື່ອໜຶ່ງເນາະ ເພາະວ່າແກ້ວງົວ ສູນລວມງົວກໍຊິຢູ່ແຖວນີ້ແຫຼະພີ່ນ້ອງເອີຍ. ເຫັນວ່າມັນກິນ ມັນເລີ່ມມຸ່ງໜ້າ ຊິໄປນອນແຖວນັ້ນແຫຼະ ນອນແຖວຕີນພູພຸ້ນເນາະ ຝູງງົວເລີ່ມມາ. ບາງຄົນກໍມາຈອບເນາະ ບາງຄົນກໍບໍ່ມາຈອບ ບາງງົວ ຄືວ່ານີ້ກໍມາຈອບເລື້ອຍໆຢູ່ເນາະ ບາງຄົນເຈົ້າຂອງງົວເຂົາກໍບໍ່ມາຈອບ ຈະກິນຫຍັງຕິເພື່ອນ ກິນຫຍ້ານ້ອຍໆ ຄ່ອຍເລັບໄປ. ຈ່ອຍແຮງເດ້ນີ້ ບໍ່ມີຫຍ້າກິນ ທ້ອງແລ້ວນີ້ພີ່ນ້ອງ ມານແລ້ວນີ້ ຈັກໜ້ອຍກໍອອກລູກແລ້ວນີ້ ເດືອນ 2 ເດືອນ. ງົວຈ່ອຍຫຼາຍຍາມ ດຽວອີກເດືອນ 2 ເດືອນກໍຊິໄດ້ຈັບເພິ່ນເມືອລ້ຽງເດີພີ່ນ້ອງ ອີກຊ່ຳເຂົ້າ ກ່ຽວເຂົ້ານາແຊງແຫຼະພີ່ນ້ອງ ກ່ຽວເຂົ້ານາແຊງແລ້ວກໍຊິເອົາໄປລ້ຽງຢູ່ນາເນາະ ໄປປ່ອຍໄວ້ຢູ່ນາ ແບບປ່ອຍໄວ້ສີ່ຫ້າໂຕນະ ແລ້ວກໍອ້ອມຮົ້ວໄວ້ນະ ເພາະວ່າມັນບໍ່ມີຫຍ້າກິນແລ້ວເດ້ ແລ່ນໄປກິນເຟືອງ ແລ້ວກະກິນເຟືອງຢູ່ນາ ກິນຫຍ້າຢູ່ນາ ມັນຍັງບໍ່ມີບ່ອນກິນນະ ເຮົາບໍ່ມີບ່ອນລ້ຽງ ເຟືອງກະເອົາໄວ້ກະຢ້ານມັນເບິດກ່ອນເນາະ ເພື່ອສົມມຸດວ່າເຮົາຊິເອົາໄປປູກນະ ກິນແຕ່ເຟືອງນະ ຫຍ້າຍຸງກໍບໍ່ມີວ່າຊັ້ນ ກະຄືໃນທົ່ງນີ້ມັນກະອາໄສແບບກິນເຟືອງຕາມທຳມະຊາດ ກິນເລັມໄປນີ້ແຫຼະ. ບັນຍາກາດຍາມແລງໆ ພີ່ນ້ອງ 4 ໂມງປາຍ 5 ໂມງເນາະ ຕາເວັນກະຊິຕົກພູ ອາກາດດີຍາມແລງ. ເລີ່ມຮ້ອງຫາກັນແລ້ວຍາມແລງ ເລີ່ມມາ ໂອ້ ມາແລ້ວງົວ ເລີ່ມມຸ່ງໜ້າ ມຸ່ງໜ້າຫາບ່ອນນອນ. ເຮີ້ຍ ມີຄົນມາຈອບງົວຢູ່ ເຂົາກໍມາຈອບງົວເຂົາເລີຍ. ແຕ່ຝູງງົວພີ່ນ້ອງເອີຍ. ກຳລັງມາລະ ມາພີ່ນ້ອງ ບ່າວດອນກໍຊິໄດ້ເມືອເນາະ. ເຫັນບໍ່ງົວ ເລີ່ມມຸ່ງໜ້າໄປຫາບ່ອນນອນ. ຍາມມື້ເຊົ້າມັນກໍຊິຍ່າງຈາກບ່ອນນອນໄປພຸ້ນແຫຼະ ໄປຫາບ່ອນນ້ຳ ຫານ້ຳກິນພີ່ນ້ອງ. ກິນນ້ຳແລ້ວກໍເລີ່ມກິນ ຍ່າງມາເດີ ຍ່າງມາຫານອນເນາະ ນອນຫັ້ນ. ສະຫຼຸບແລ້ວມື້ນີ້ບໍ່ເຫັນງົວໂຕໜຶ່ງພີ່ນ້ອງ ງົວບ່າວດອນ ບໍ່ເຫັນ. ແຕ່ເທື່ອກະເຫັນ ເທື່ອກະໄອ້ໂຕແມ່ບໍ່ເຫັນ ເທື່ອກະໂຕເຖິກບໍ່ເຫັນເນາະ. ອັນໂຕເຖິກກໍມັນຕິດເຊິງແຫຼະ ມັນໄດ້ ມັນຊິເພາະຝູງມັນເອງນະພີ່ນ້ອງ ຮູ້ຈັກເນາະ ແຕ່ວ່າມັນແຕກກັນຊື່ໆ. ເມືອກ່ອນ ດຽວວ່າເຮົາຊິຖ່າຍບັນຍາກາດທົ່ງນາຍາມແລງໃຫ້ເບິ່ງເນາະພີ່ນ້ອງ. ຂີ່ລົດຖ່າຍໄປເລີຍ ເມືອເລີຍເນາະ. ນົກເຂົາພີ່ນ້ອງ ນົກເຂົາຫຼືແຫຼວ ແຫຼວ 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 ຫຼືນົກເຂົາວະ. ມັນຄື ດຽວຊິລອງໄປຈັບມັນເດີພີ່ນ້ອງ ຊິຂຶ້ນໄປຈັບມັນ. ໄປໃສລະ ໄປໃສລະ? ໂອ້ ລູກມັນບໍ່ວະ? ລົດໄປໃສເນາະ? ບິນມາຊິວະ. ໄວແທ້. ບໍ່ເຫັນມັນຊ້ຳ ຈັກບິນໄປທາງໃດຊ້ຳພີ່ນ້ອງ. ແຕ່ມີກະທຸນໜ້າຊິໄດ້ຢູ່. ອັນນັ້ນພີ່ນ້ອງ ກະສຳລັບຄລິບນີ້ກະຊິຈົບລົງພຽງສ່ຳນີ້ພີ່ນ້ອງ. ຈັ່ງໃດກະຝາກກົດໄລກົດຕິດຕາມເນາະພີ່ນ້ອງ ເພື່ອເປັນກຳລັງໃຈບ່າວດອນເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປນະພີ່ນ້ອງ. ພົບກັນພີໜ້າພີ່ນ້ອງ ສະບາຍດີ. ຊຸມນີ້ເປັນຝູງຄວາຍເນາະພີ່ນ້ອງ. ຝູງຄວາຍກັບຝູງຄວາຍ ແຕ່ຝູງນີ້ກໍບໍ່ຫຼາຍປານໃດ ກໍມີຫຼາຍຝູງຢູ່ ຝູງຄວາຍເນາະ. ນີ້ແຫຼະພີ່ນ້ອງເອີຍ ງົວຄວາຍຝັ່ງລາວລ້ຽງແບບທຳມະຊາດ ທຳມະຊາດເນາະ ປ່ອຍທົ່ງພີ່ນ້ອງ ທຳມະຊາດ.